ມີແຕ່ສົມມຸດວ່າເຮົາແຕ່ງມື້ນີ້ ເພາະວ່າຖືກບໍ່ຖືກກໍມັນແລ້ວເລີຍເງິນຕົວນັ້ນ. ຈົບຢູ່ໃນຈຳນວນນັ້ນ. ຈົບເລີຍ. ສົມມຸດວ່າ 10 20 ລ້ານກໍແມ່ນປົງຢູ່ໃນມື້ນັ້ນ ແມ່ນເບິດເລີຍ. ເບິດເລີຍ ແລ້ວເລີຍ. ຄັນມາຮອດເຮືອນແລ້ວກໍໄດ້ຜິດກັນ ຫຼືວ່າໃດໆໜຶ່ງ ບໍ່ຢາກຢູ່ແລ້ວກໍແລ້ວເລີຍ. ມີແຕ່ວ່າຖາມມີເຫດຜົນຕົ້ນຕໍຫຍັງ ມີຄະດີແນວໃດຈຶ່ງບໍ່ຢູ່. ມີແຕ່ຖາມເທົ່ານັ້ນແຫຼະ ຄັນເພິ່ນສົ່ງມາແລ້ວກໍສາທຸ ເພິ່ນບໍ່ສົ່ງແລ້ວກໍແລ້ວໄປເລີຍ. ໂອ້ ນັ້ນແຫຼະການສັນຍາຝ່າຍເຮົາ. ສະບາຍດີ ມາເອົານ້ຳບໍ່? ເປັນອັນເດັກຂັບລົດຮັບຈ້າງມາເອົານ້ຳໄປສູ່ເພິ່ນກິນບໍ່? ພໍ່ກັບແມ່ມັນປະກັນແລ້ວ. ຮະ? ຢ່າກັນແລ້ວ. ໂອ້ ຕົກໃຈມັນແຮງເດ້. ປະແລ້ວ. ຄື ປະອີກແລ້ວ. ປະແຕ່ຄືນນີ້ແລ້ວ. ໂພດແລ້ວນີ້ພີ່ນ້ອງເອີຍ. ຄືວ່າ ຮະ ຕົກໃຈເດ້ວ່າ. ເອົ້າ ໄດ້ໃດຈັ່ງວ່າແນວນັ້ນ? ເວົ້າວານນີ້ແລ້ວ ປະກັນແລ້ວ. ເອົາອີກແລ້ວ ຄັກແນ່. ຮະ? ເອົາເມຍເມືອລາວ ໄປເອົາຄືນເມຍ. ເອົາ ສະບາຍດີລູກ. ສະບາຍດີຕູ້ ສະບາຍດີ ສະບາຍດີເບິດທຸກຄົນເດີ ສະບາຍດີ. ໂອ້ຍ ບັນຍາກາດເນາະ ຮ້ອນແທ້ໆ ອັນນີ້. ພໍໄດ້ຊົນຢູ່ຕາລ່າງນີ້ມັນເຢັນແດ່. ເຢັນແດ່ລູກ. ມີຮົ່ມໄມ້ຮົ່ມຕອກນຳເດ້ພີ່ນ້ອງເອີຍ. ແມ່ນໆ. ຍິ້ມເປີຍໆຢູ່ທາງນັ້ນເນາະ. ໂອ້ ເພິ່ນໄດ້ພັດພັດລົມໃໝ່ບໍ່ ຫຼືວ່າແນວໃດ? ບ້ານນີ້ ບັດເຂົ້າ ເຂົ້າໃຜຢ້ານເປີດໄຟ. ເອົ້າ. ຢ້ານ. ຢ້ານໄປສັງ? ຢ້ານເຂົາລັກເຮືອນນັ້ນ. ຢ້ານໄຟຊັອດ. ໂອ້ ຢ້ານໄຟຊັອດ. ໂອ້ຍ ກໍສາຍໄຟມາເປີດລົງມາເລີຍ. ໂອ້ຍ ຢ້ານນະ. ກໍຢ່າໄປຈົກຮູມັນແຫຼະເນາະ. ໄປຈົກຮູນະ ມັນຫຼຸດອີ່ຫຼີໃດ໋. ໂອ້ ໄຟຊັອດໄຟຫຼຸດໃດ໋. ເອົາເພິ່ນ ໄດ້ໄຟຢ້ານ ແຕ່ເກີດມາໄດ້ຕະກຽງຕະຫຼອດ. ມັນຊິໄດ້ໃຊ້ຢູ່ບໍ່ສະບາດນີ້? ອັນນັ້ນກໍ ວ່າຊິໄດ້ອັນເປີດໄຟເປັນຢູ່ບໍ່ຊັ້ນ ຢ້ານມັນຊັອດ. ວ່າຮຽນນຳຜົວຄືນນີ້. ຮຽນນຳຜົວ. ຜົວວ່າຕົວນີ້ເປີດ ຕົວນີ້ປິດ. ຖ້າໄປຈົກຮູມັນນະ ມັນຫຼຸດ. ໂອ້ ໄຟຟ້າຫຼຸດ ມັນຕ່າງຜົວຫອມເດ້ເດີ. ໂອ້ຍ ບໍ່ໄດ້ໃດ໋ເນາະຕູ້ເນາະ. ແມ່ນ. ກໍລະມັດລະວັງເອົາຫັ້ນແຫຼະ. ໂອ້ ມັນ ເປີດ ວານນີ້ 6 ໂມງເປີດ ບັດມອດ 9 ໂມງນອນບໍ່ຫຼັບ. ບໍ່? ນອນບໍ່ຫຼັບ ແບບວ່າກະຕົ້ມກະໂຕນີ້ ຈັກເປັນຫຍັງນອນບໍ່ຫຼັບ. ຫ້ວຍ ຄືຊ່າງວ່າແທ້. ໄດ້ໄຟ. ມັນແຈ້ງບໍ່ ຫຼືວ່າມັນແຈ້ງໂພດ? ນອນບໍ່ຫຼັບ. ດີຫຼືບໍ່ດີ? ດີ. ບໍ່ ເຄີຍ ບໍ່ຈັກນີ້ເຄີຍນອນມືດເດ້. ມັນຍັງບໍ່ຄຸ້ນ ມັນຍັງ ສອງບາດດີໃຈແນ່. ມັນຍັງບໍ່ຄຸ້ນເຄີຍເນາະຕູ້ເນາະ. ແມ່ນ. ນີ້ແຫຼະ ມີແລ້ວກໍຊິໄດ້ສະດວກສະບາຍ ມີເງິນມີຄຳກໍຕໍ່ມາໃສ່ເຮືອນພໍ່ຕູ້ນີ້ກໍໄດ້ໃຊ້ນຳກັນ. ແມ່ນ. ເຮືອນນ້ອງເຈດີ ຍາດເຄືອ ຍາດຕິພີ່ນ້ອງນຳໝູ່ນີ້ກໍໄດ້ໃຊ້ເບິດແຫຼະ. ແມ່ນໆ. ຍາມເປັນການເປັນງານ ເຮັດຫັ້ນເຮັດນີ້ກໍມີຫຼັງໜຶ່ງແລ້ວມັນສຳບາຍ. ໂດຍ ແມ່ນ. ຕໍ່ໃສ່ຊ່ອຍກັນ ມັນກໍສະດວກສຳບາຍງ່າຍຂຶ້ນວ່າຊັ້ນຊະ. ແມ່ນ. ເນາະ ດີແລ້ວ ດີແລ້ວ ຖືວ່າແພງຢູ່ເນາະ 20 ປາຍລ້ານ. ນ້ອງແຕ່ງຈິງວ່າ 20 ປາຍລ້ານ 25 ລ້ານວ່າຊັ້ນ. 25. ຖືວ່າຈົບຮຽບຮ້ອຍເນາະ. ໂຕ ເພິ່ນໄປມື້ເຊົ້ານີ້ບໍ່ຕູ້ ອັນນັ້ນນະ? ໂດຍ ແມ່ນລະ. ໃຜພາໄປນະ? ອັນລຸງນັ້ນ ບ່າວຊຽງ ບ່າວຊຽງ. ບ່າວຊຽງ. ໂດຍ ບ່າວ ໄປນຳເພິ່ນນັ້ນລະ. ພໍ່ ບ່າວຊຽງ ພໍ່ນ້ອງລ້ຽງ. ຄົບເລີຍແມ່ນບໍ່? ໂດຍ. ເອົາສີ່ຄົນ ຫ້າຄົນນະ. ສີ່ຫ້າຄົນບໍ່ໄປນະ? ໂດຍ. ໄປໂຮງງານພໍ່ລ້ຽງ. ປະຕູຄືບໍ່ໄປນຳເພິ່ນເດ້? ບໍ່ ເຂົາບໍ່ໄປ ໄປກໍຊິມີວຽກຫຍັງ ເພາະວ່າບໍ່ແມ່ນວ່າເປັນຄອບເປັນຄົວຫຍັງ ກໍທຳມະດາ. ອໍ ແບບວ່າໄປນຳເມຍຄືນມາ. ໂດຍ ແມ່ນ. ເພິ່ນຊິໄດ້ຄຳຕອບຢູ່ບໍ່ດີມື້ນີ້ເນາະ? ໂດຍ ແມ່ນລະ ເພິ່ນຊິຕອບແນວໃດກໍມາກໍລາຍງານພໍ່ຕູ້. ຫຼືມາບໍ່ມາກໍເມືອຮອດເຮືອນແລ້ວລາຍງານ ຊິເວົ້າກັນໃໝ່. ບໍ່ເນາະ ເວົ້າເຖິງເນາະ ແບບວ່າທາງອັນ ບ່າວມີກໍ ຫຼືວ່າພໍ່ ທັງພໍ່ນ້ອງໄກ່ນີ້ກໍ ລາວກໍຈົນງົງກັບຕົວເອງນະພີ່ນ້ອງ. ແມ່ນ. ເມຍຄືຈັ່ງວ່າໄປແລ້ວບໍ່ຢາກກັບ. ງົງຢູ່ບ່ອນວ່າ ເພາະວ່າບໍ່ໄດ້ຜິດພາດຫຍັງ. ບໍ່ໄດ້ຜິດຫ້ອງທ້ອງຖຽງກັນ ຮັກກໍບໍ່ມາ ໄປຢາມຄົນເຈັບຄົນໄຂ້. ຄົນສຸດທ້າຍໄດ້ຢູ່ເລີຍ ກໍມັນຊິງົງຫັ້ນນະ ເນາະ. ຄັນມີບັນຫາຊິບໍ່ງົງດອກວ່າ ໂອ້ຍ ເຮົາເຕະເຮົາຕີເມຍບໍ່ ເຮົາປ່ອຍເຮົາດ່າ ຊິແມ່ນ. ບໍ່ ມາກໍດີ ບໍ່ແປກຕົວນັ້ນເນາະ. ໂດຍ ອັນນີ້ລະບໍ່ມີບັນຫາຫຍັງ ບໍ່ມີຜິດພາດຫຍັງນະ. ຮວມແລ້ວນະ ບໍ່ມີການທຸກເລື່ອງທີ່ທະເລາະກັນ. ມັນຄືຈັ່ງໃດ ຈັ່ງໃດຢູ່ເນາະ. ຜົນສຸດທ້າຍບັດບໍ່ມາ ພາກັນມາ ບັດຄ່ຳມາລະພາກັນມາລະບໍ່ມາເລີຍ. ໂອ້ ເປັນແນວນັ້ນນະ. ມັນຍາກເນາະ. ໂອ້ຍ ມາໃຫ້ລາວໄຄຢູ່. ຈັກແລ້ວ ມັນກໍເຫງົາແລ້ວ ຄິດຮອດ ບໍ່ຕິແຫຼະ ລູກ ຄິດຮອດລູກເນາະ. ມັນໄປເອົາເມຍ ລູກກໍດຶງສົ່ງເມຍຢາກເມືອນຳ. ທັງລູກນະຄິດຮອດພໍ່ ຄິດຮອດພໍ່ ຢາກເມືອບ້ານນີ້ ຢາກມານຳພໍ່. ໂດຍ ເພິ່ນຢູ່ພຸ້ນມັນບໍ່ເຈັບ ບໍ່ເຄີຍ. ດຶງໃຫ້ເມືອນຳ ແລ້ວແມ່ກໍດຶງຄືນ. ຊິວ່າຈັ່ງໃດພີ່ນ້ອງເອີຍ ອີ່ຕົ້ນເດັກນ້ອຍເນາະ. ພໍ່ກໍໄຫ້ ພໍ່ກໍໄຫ້ນຳ. ໂຍ ບໍ່ຕິແດ່ເນາະຕູ້ເນາະ ຄິດຮອດລູກເນາະ. ກໍນ້ຳຕາໄຫຼໄປນຳຫັ້ນແຫຼະ. ໃນເມື່ອ ຄື ບໍ່ ແລ້ວກໍຕັ້ງແຕ່ເພິ່ນເອົາກັນມານີ້ກໍແນວນີ້ບໍ່? ມີຢູ່ບໍ່ແບບ ສອງເທື່ອສາມເທື່ອລະແບບນີ້ລະ ເວົ້າແຈ້ງໃຊ່. ຄົນຊະນິດນີ້ລະແບບນີ້ລະ ບໍ່ຜິດກໍຊິເມືອ ຜິດຫັ້ນແຕ່ ບໍ່ໄດ້ຜິດກໍຊິເມືອ. ຕັ້ງເປັນແນວນີ້ສາມເທື່ອສີ່ເທື່ອແຫຼະ. ໂດຍ ແຕ່ວ່າເຖິງວ່າຜິດແທ້ກໍບໍ່ມີ ບັດຜົນສຸດທ້າຍກໍກັບມາ ຄືເກົ່າ ຄືເກົ່າ. ບັດຜົນສຸດທ້າຍເພິ່ນເມືອກໍເມືອເອົາ ມັນເປັນແນວນັ້ນນະ ຄົນອັນນີ້ນະ ຈັກແນວໃດ. ມັນຊິເວົ້າແລ້ວກໍເພິ່ນ ມັນລຶ້ງແລ້ວ ມັນເຄີຍບໍ່ເນາະ ເຄີຍໂຕບໍ່ເນາະ. ເອົາແຕ່ຖືພາລູກແຕ່ບັກໄກ່ອັນທ້ອງໃຫຍ່ກໍລາວກໍເມືອ. ພໍ່ຕູ້ກໍຊິງົງຄືກັນແນວນີ້ ແຕ່ວ່າເປັນຈັ່ງໃດກໍຕາມ ຄັນວ່າໃຫ້ມັນຖືກຄືນ. ປ່ຽນເອົາ ເຫັນແລ້ວຈິດໃຈເພິ່ນແນວນັ້ນ ແລ້ວກໍໄປນຳມາເລີຍເດ້ ບໍ່ຕິດອກ. ເຮົາວ່າເພິ່ນເຄີຍໂຕໄດ໋ ເຮົາວ່າ. ໂດຍ ແມ່ນລະ. ເອົ້າ ມີເທື່ອ ມັນບໍ່ແມ່ນວ່າມີເທື່ອນີ້ເທື່ອດຽວເນາະ. ໂດຍ ສອງສາມເທື່ອແຫຼະ ແຕ່ເອົາກັນທີ່ຜ່ານມານີ້ໄດ໋. ໂດຍ ແມ່ນລະ. ທີ່ທັງໆທີ່ບໍ່ໄດ້ຜິດໄດ້ຮ້າຍ ບໍ່ໄດ້ອັນນັ້ນກັນ ກໍເມືອຊິບໍ່? ເມືອແລ້ວບໍ່ຢາກມາຊິບໍ່? ແລ້ວກໍຈົນໄດ້ໄປຕາມເອົາອີກ. ໄປຕາມເອົາແລ້ວກໍມາ ເວົ້າຄວາມຕໍ່ກັນກ່ອນ. ຈົນໄດ້ເວົ້າໄດ້ຈັ່ງຊີ້ໄດ້ຕິ ແລ້ວຈັ່ງຄ່ອຍມາຊິບໍ່? ຄ່ອຍມາ ໄດ້ເວົ້າກັນແລ້ວມາ. ເປັນ ຈັກມັນເປັນແນວໃດ ເຄີຍໂຕເຄີຍຊິນທາງລາວບໍ່ເນາະ? ເຄີຍເນາະ ເຄີຍນັ້ນແຫຼະ. ສອງເທື່ອນີ້ແຫຼະ ໄປຫຼິ້ນມາຢູ່ເລີຍ. ເຄີຍກໍມັນກໍບໍ່ງາມປານໃດແຫຼະ ດຽວນີ້ເນາະ ຕູ້ເນາະ. ກໍນັ້ນນະ ຊິເວົ້າກໍວ່າຄືຊິບໍ່ງາມແລ້ວ ໄດ້ລູກໄດ້ເຕົ້າແລ້ວ ເຮົາກໍຄືວ່າມາໄດ້ເຝົ້າເຮືອນເຝົ້າຊານນັ້ນແຫຼະ ຈຳເປັນມັນຜິດອີ່ຫຼີ ຜົວຕີບໍ່ ຫຼືແນວໃດ. ບອກມາຊື່ ເວົ້າບໍ່ໄດ້ອັນນັ້ນ. ຍັງມີໝໍຊື່ອີກ. ຫາກໍໄປແຈ້ງພໍ່ຊື່ ໄປແຈ້ງພໍ່ແມ່. ອັນນີ້ແບບລັກສະນະວ່າໄປລັກເມືອເອົາຊື່ໆ ມັນກໍ ຄັນເວົ້າຢ່າງໜຶ່ງກໍມັນບໍ່ມ່ວນປານໃດແດ່. ຖ້າວ່າໃນກໍລະນີໜຶ່ງ ຖ້າວ່າທັງພໍ່ບັກໄກ່ນີ້ກິນເຫຼົ້າເມົາມາແລ້ວຮ້າຍລູກຮ້າຍເມຍ ຕີລູກຕີເມຍນັ້ນແມ່ນເນາະ. ແມ່ນ ບໍ່ຖຽງໂຕນີ້ເນາະ. ອົດທົນບໍ່ໄດ້ເດ້. ອຳໃດຜົວເຕະຜົວຕີນັ້ນ ແມ່ນ ຄອບເມືອ ເມືອເລີຍໂຕນັ້ນ. ຄືພໍ່ບັກໄກ່ ເມືອຢູ່ພຸ້ນກ່ອນ. ມີແຕ່ເຮັດກັບເຮັດນະ. ເຫຼົ້າບໍ່ຢາກ ເບຍບໍ່ຢາກ. ເຫຼົ້າກໍບໍ່ກິນ ເບຍກໍບໍ່ກິນ ມີແຕ່ເຮັດກັບເຮັດ. ຈັກເປັນແນວໃດ ມັນເປັນນຳເມຍເພິ່ນນັ້ນນະ ຄົນແບບນີ້. ນັ່ງເວົ້າມື້ນັ້ນກໍນ້ຳຕາຄໍເບົ້າໄປ ລາວກໍໄດ້ ພີ່ນ້ອງເອີຍ ຄິດຮອດລູກ ຄິດຮອດລູກ ຄິດຮອດເມຍ. ແມ່ນ. ເບິ່ງ ດຽວເຮົາຊິໄປຕາມເບິ່ງອີກຮອບໜຶ່ງລາວວ່າ ມື້ນັ້ນ ແລ້ວພັດ ນີ້ແຫຼະ ໄປເບິ່ງນີ້ແຫຼະ ຟັງເບິ່ງ ທາງບ່າວຊຽງເນາະ ພາໄປເນາະ. ໂດຍ. ໄປນຳກັນຫ້າຄົນ. ຫ້າຄົນ. ນ້ອງໄປນຳຫັ້ນນະ ຍາດຕິພີ່ນ້ອງນີ້ ນ້ອງນຸ່ງນີ້. ໂດຍ. ຖືວ່າໄປເກ້ຍກ່ອມເອົາເມຍ ໂດຍ ກັບຄືນມາເຮືອນ. ໂດຍ ແມ່ນລະ ແລ້ວມັນຈັກມັນເປັນແນວໃດ ຄືຊິມາບໍ່ມື້ແລງນີ້ບໍ່ຈັກ. ມາຈັກບໍ່ ເປັນແນວໃດ ແຕ່ພໍ່ຕູ້ນີ້ມີແຕ່ລໍຖ້າຢູ່ໃນເຮືອນນີ້ແຫຼະ ຟັງຂ່າວເຂົາມາ ຈັ່ງນັ້ນເຂົາຊິເວົ້າແນວໃດ. ຟັງຂ່າວລູກຂ່າວຫຼານ. ໂດຍ ວ່າມາບໍ່ມາກໍຊິຟັງຂ່າວ. ສົມມຸດວ່າເພິ່ນບໍ່ມາອີ່ຫຼີເດ້ ເຮັດໄດ້ຕຸ ບໍ່ມາບໍ່? ສົມມຸດວ່າເພິ່ນ ບໍ່ມາກໍຖາມຄວາມຜິດຫັ້ນແຫຼະເວົ້າ. ເຮົາແນະນຳວ່າຄວາມຜິດພໍ່ຕູ້ວ່າຜິດຫຍັງບໍ່ມາ ເພາະເຫດໃດຕິ? ຈະໄກ່ເກ່ຍ ຄັນວ່າຜິດ ມີບ່ອນຜິດບ່ອນຖືກ. ແປວ່າບໍ່ຜິດຫຍັງກໍບໍ່ມານີ້ກໍໝາຍຄວາມວ່າບໍ່ມັກ ກໍວ່າບໍ່ມັກ. ຕິໝ່ອງໃດເນາະ. ເອີ ຕິໝ່ອງໃດເຮົາຢ່າຮູ້ ເຮົາບໍ່ຈັກນຳ. ລູກຜົວຂີ້ຄ້ານບໍ່ ຫຼືວ່າແນວໃດຕິ? ໃຫ້ເພິ່ນລາຍງານມາ. ມີແຕ່ເທົ່ານັ້ນແຫຼະ. ແລ້ວເບື້ອງອັນພໍ່ແມ່ເພິ່ນນະກະຊິເວົ້າແນວໃດ ບໍ່ຜິດກະໃຫ້ລູກຢູ່ ຫຼືວ່າໃຫ້ລູກກັບເຮືອນຜົວ ມີແຕ່ຖາມເທົ່ານັ້ນ. ຖ້າສົມມຸດວ່າເພິ່ນປະກັນແລະເພິ່ນໄປແນວນີ້ນີ້ ທັງໆທີ່ເຮົາບໍ່ມີຄວາມຜິດນີ້ ເພິ່ນກໍໄດ້ເສຍໃຫ້ເຮົາຄືນຢູ່ບໍ່ ຄ່າດອງນະ? ບໍ່ ລູກເອີຍ ເພາະວ່າໃນນີ້ຝ່າຍເຮົານີ້ບໍ່ມີການສັນຍາ. ອໍ ບໍ່ມີຂໍ້ຜູກມັດໃນດ້ານນີ້ ບໍ່ມີການຜູກມັດ. ແຕ່ຢ້ານວ່າເງິນເຂົາຫຼອກເຂົາຫຼອງ ຢ້ານວ່າຄ້າງໄວ້ຄືທາງເຮົາພຸ້ນ. ບໍ່ ບໍ່ມີເນາະ. ບໍ່ມີ ມີແຕ່ສົມມຸດວ່າເຮົາແຕ່ງມື້ນີ້ ເພາະວ່າຖືກບໍ່ຖືກກໍມັນແລ້ວເລີຍເງິນຕົວນັ້ນ. ຈົບຢູ່ໃນຈຳນວນນັ້ນ. ຈົບເລີຍ. ສົມມຸດວ່າ 10 20 ລ້ານກໍແມ່ນປົງຢູ່ໃນມື້ນັ້ນ ແມ່ນເບິດເລີຍ. ເບິດເລີຍ ແລ້ວເລີຍ. ຄັນມາຮອດເຮືອນແລ້ວກໍໄດ້ຜິດກັນ ຫຼືວ່າແນວໃດແນວໜຶ່ງ ບໍ່ຢາກຢູ່ແລ້ວກໍແລ້ວເລີຍ. ມີແຕ່ວ່າຖ້າມີເຫດຜົນຕົ້ນຕໍຫຍັງ ມີຄະດີແນວໃດຈຶ່ງບໍ່ຢູ່. ມີແຕ່ຖາມເທົ່ານັ້ນແຫຼະ ຄັນເພິ່ນສົ່ງມາແລ້ວກໍຊິຖືກ ເພິ່ນບໍ່ສົ່ງແລ້ວກໍແລ້ວໄປເລີຍ. ໂອ້ ນັ້ນແຫຼະ ການສັນຍາຝ່າຍເຮົານີ້ບໍ່ມີບັນຫາໃດເລື່ອງກັນ. ບັດຢູ່ທາງລາວລຸ່ມເຮົາ ຫຼືວ່າທາງເຂດທາງເຮົານີ້ ມັນເປັນອີກລະບົບໜຶ່ງ. ພໍ່ຕູ້ຊິຮູ້ຢູ່ດອກເນາະ ພໍຮູ້ຢູ່ດອກເນາະ. ຮູ້ ເພາະວ່າເພິ່ນຊິຖອກບໍ່ເບິດເງິນຄ່າດອງນີ້. ສົມມຸດວ່າ 30 ລ້ານນີ້ ບາງເທື່ອຄຸຍກັນ ຊ່ວງໄປໄຫວ້ໄປຂໍນີ້ ໄປຖອກ 15 ແລະຍັງຄ້າງອີກ 15 ຖືວ່າເປັນສັນຍາກັນ ຖືວ່າເປັນຫຼັກຖານທີ່ລະຫວ່າງສອງກ້ຳສອງຝ່າຍນະ. ແມ່ນໆ ແລ້ວກໍປະຢູ່ຫັ້ນແຫຼະ ຢູ່ນຳກັນ ຖ້າຫາກວ່າມື້ໃດມື້ໜຶ່ງ ຄືຍົກຕົວຢ່າງຄືພໍ່ນ້ອງໄກ່ເພິ່ນນີ້ ກັບເມຍຈັ່ງຊີ້ ຄືເມຍຢາກປະຈັ່ງຊີ້ ແລະເງິນຈຳນວນອັນນັ້ນນັ້ນ ເພິ່ນໄລ່ຄືນມາເບິດໄດ້ ໄດ້ເສຍໃຫ້ທັງຜົວເດ້. ຈັ່ງຊີ້ນະ. ເອີ ມີການສັນຍາ. ມີການສັນຍາກັນໄວ້. ແມ່ນ. ນັ້ນແຫຼະສາເຫດທີ່ວ່າມັນຮ້າຍຊິເປັນຊິຕາຍກະ ຄຳເວົ້າແຕ່ປາກຊື່ໆກະບໍ່ໄປ ນອກຈາກວ່າມັນເໜືອອົດເໜືອທົນແບບອັນນັ້ນນີ້ແຫຼະ ເອີ້ນເຖົ້າແກ່ສອງກ້ຳສອງຝ່າຍມາຄຸຍກັນ. ໂດຍໆ. ຄຸຍກັນສອງຄັ້ງສາມຄັ້ງ ຄັ້ງທີສາມກໍວ່າຍັງເປັນຄືເກົ່ານີ້ ສົ່ງເລີຍບາດນີ້ ຈັ່ງຊັ້ນໄດ໋ ເສຍມັນຈົບ ຈັ່ງຊັ້ນນະ. ແມ່ນ. ນັ້ນແຫຼະຈຶ່ງວ່າມັນຈັ່ງໃດກໍອົດເອົາ ເພາະວ່າຢ້ານເສຍເງິນຈຳນວນນັ້ນເດ້. ໂດຍ. ຊິມີບໍ່ເງິນມາເສຍໃຫ້ຊີ້ນະ. ມັນມີຂໍ້ສັນຍາກັນຕົກລົງກັນແນວນັ້ນ ແມ່ນ ໃນໃບທະບຽນສົມລົດນະ ຫຼືວ່າໃບນ້ຳຕ້ານ ຄູ່ຜົວເມຍທີ່ເອົາກັນນັ້ນ. ນາຍບ້ານເຖົ້າແກ່ໃນໂຮມຫັ້ນແຫຼະ ຜູ້ເພິ່ນເປັນສັກຂີພະຍານໃຫ້ ຜູ້ເພິ່ນເຊັນ ສ່ວນຫຼາຍມັນຊິເປັນແນວນັ້ນທາງເຮົາ. ແມ່ນ ແຕ່ວ່າທາງນີ້ນີ້ຕ່າງກັນເນາະ. ທາງນີ້ນີ້ຕ່າງ ຄັນໄດ້ເວົ້າກັນໄດ້ປົງກັນແລ້ວ ເງິນຈຳນວນເທົ່າໃດ ຫຼືວ່າຍັງບໍ່ພຽງບໍ່ພໍກະ ຄືວ່າຄັນຖ້າວ່າຢ່າກັນກໍບໍ່ໃຊ້ອີກ. ສົມມຸດວ່າ 15 ລ້ານນີ້ເນາະ ປົງແຕ່ 10 ລ້ານ ຍັງ 5 ລ້ານ. ຖ້າວ່າບໍ່ຖືກບໍ່ຕ້ອງກັນ ຢ່າກັນແລ້ວ 5 ລ້ານ ພາຍໃນ 5 ລ້ານແລ້ວບໍ່ໃຊ້ອີກ ໄປຊື່ໆ. ເອີ ແລ້ວກໍເບື້ອງທີ່ປົງແລ້ວແລ້ວແລ້ວ. ໂອ້ ນັ້ນແຫຼະເບື້ອງເຮົາ. ຊັ້ນແລ້ວມັນຈັ່ງໄປກັນງ່າຍນະເຮົາວ່າ. ກໍນັ້ນແຫຼະ ຈັ່ງວ່າເນາະ ມີການສັນຍາ. ເອົ້າ ເຫັນບໍ່ນີ້ ຄິດຢາກເມືອກໍເມືອ ໂດຍທີ່ບໍ່ມີເຫດມີຜົນນະ ເມືອແລ້ວກໍມັນລົດ ມັນໄປງ່າຍໂພດນະ. ງ່າຍແລ້ວ ກໍຊິວ່ານັ້ນນະ. ກໍວ່າເພິ່ນວ່າມີຂໍ້ຜູກມັດອີ່ຫຍັງ ເຮັດອີ່ຫຍັງຈັບເຈືອນີ້ ຢາກໄປກໍຢ້ານໄດ໋. ເອີ ກໍແມ່ນແຫຼະ ຢ້ານແຫຼະ ແຕ່ວ່າໜຶ່ງສອງມາຜູ້ຢ້ານນັ້ນແຫຼະລູກເອີຍ. ແຕ່ວ່າຄືເມຍສູ່ນ້ອງໄກ່ນີ້ ຖ້າວ່າຄັນຄົນສັດຊື່ນີ້ ຄົນຢາກເຮັດຢາກທຳອີ່ຫຼີກໍບໍ່ໄດ້ຫາເລື່ອງຫຍັງ. ຄັນຜົວບໍ່ຜິດແລ້ວ ມັນໄປທາງໃດກໍໄປບໍ່ໄດ້ ເຮົາບໍ່ຢາກໄປ ຄັນວ່າລວມແລ້ວນະ. ມັນຄິດຕົວເອງແຫຼະຕົວນີ້ກໍ ຄັນວ່າບໍ່ມີການສັນຍາ ບໍ່ມີການຜູກມັດກໍແລ້ວ ເພາະວ່າເຮົາຊິຕັ້ງຖຽງ ຢາກເຮັດຢາກສ້າງ ກໍໄດ້ລູກກໍໄດ້ສອງຄົນ ແລ້ວກໍຊິມີຫຍັງຫາເລື່ອງຫຍັງອີກ. ຄັນວ່າຜົວນີ້ກິນເຫຼົ້າກິນຢານີ້ ເອີ ເຕະຕີນີ້ນີ້ນັ້ນ ຄອຍດ່າບໍ່ ເອີ ຈະເປັນແນວນັ້ນລູກເອີຍ. ອັນນີ້ລະເພິ່ນບໍ່ໄດ້ເວົ້າບໍ່ໄດ້ວ່າຫຍັງ ມີແຕ່ເຮັດແຕ່ທຳ. ຊິເຈົ້າຢາກເມືອກໍເມືອ ຢາກໄປກໍໄປ ຢາກຢູ່ກໍຢູ່ ເນາະ. ມັນເປັນຕາມບາງຄົນ ບາງຄົນກໍບໍ່ມີເລື່ອງຕົວນີ້. ແຕ່ເຮົານີ້ສ່ວນຫຼາຍເຂົາຢາກເຮັດຢາກທຳລູກເອີຍ. ທີນີ້ກໍ ຄົນຕົວນີ້ລະສອງເທື່ອນີ້ແລ້ວ ເຮັດແບບນີ້ລະສອງເທື່ອສອງຄັ້ງນີ້ແຫຼະ. ບໍ່ຜິດບໍ່ຫຍັງ ບັດໄດ້ເວົ້າໄດ້ຊຸມກັນອ້າຍນ້ອງແລ້ວກະເມືອກັບຄືເກົ່າ. ມາແລ້ວຮອດຍາມມັນຢາກເມືອກັບຢາກໄປເຮືອນພໍ່ເຮືອນແມ່ ແລ້ວກະໄປອີກ ເຮັດອີກ ເຮັດອີກ. ເພິ່ນເຮັດນັ້ນ ບັດເພິ່ນນັ້ນກັບມາຢູ່ນຳປູ່ນຳຍ່າ ເພິ່ນບໍ່ຈະຄຶດໜ້າບໍ່ຊະ? ກໍນັ້ນແຫຼະ ຈັ່ງວ່າ ກໍເວົ້າບໍ່ໄດ້ ເນາະ. ໂອ້ຍ ພີ່ນ້ອງເອີຍ ຊິວ່າແນວໃດ ຢູ່ໃນບ້ານໃນເມືອງເຮົາກໍຊິບໍ່ອາຍບໍ່? ແຂກຄົນບ້ານເມືອງເຮົາເນາະ ເຂົາກໍເບິ່ງລະ ລັກສະນະໂຕເຮົາກໍພໍອາຍແດ່ ຄັນເວົ້າຢ່າງໜຶ່ງຫັ້ນນະ. ບໍ່ວ່າໃຫ້ໝູ່ຖອກໝູ່ທວງ ແຕ່ເຮົາອາຍເອງ. ເຮັດແບບນີ້ນະ ມັນບໍ່ຄືບໍ່ຄວນ. ບໍ່ຜິດບໍ່ພາດຫຍັງກໍຢາກເຮັດກໍເຮັດເອົາ. ໂດຍ. ຄັນມືໃຈດີ ບໍ່ລວມແລ້ວ ຄັນມືໃຈດີລະບໍ່ເຮັດ ຄັນມືໃຈບໍ່ດີລະຢາກເຮັດລະເຮັດໂລດ. ໂອ້ຍ ຢ້ານ ຄືວ່າໄດ້ເນາະ ຕູ້ເນາະ. ເວົ້າບໍ່ໄດ້ຄືກັນເນາະ. ແຕ່ວ່າຜົວນີ້ອົດເອົາ. ເປັນຫຍັງຈຶ່ງວ່າອົດເອົາ? ໜຶ່ງນີ້ໄດ້ລູກສອງ ສອງມາກໍຢາກເປັນເຮືອນເປັນຊານລູກ ຢາກສ້າງຄອບສ້າງຄົວ ກໍຢາກຊ່ອຍກັນຫານີ້ແຫຼະເນາະ. ຄັນວ່າໄປຕາມນິຄິດຂອງເມຍນີ້ ມັນກໍບໍ່ເປັນຄອບຄົວອີກ. ເພິ່ນຄິດແນວນັ້ນນະ. ແມ່ນ. ບໍ່ກໍເຮັດແບບເມຍກໍດີ ແຕ່ ມັນ ບໍ່ຢາກເຮັດ. ກໍຍ້ອນວ່າຢາກສ້າງຄອບສ້າງຄົວ ຢາກຫາ ຢາກໃຫ້ໄດ້ໃຫ້ມີນຳກັນນີ້. ໂດຍ ໂດຍ ແມ່ນແລ້ວ. ຖ້າວ່າຊິເຮັດແນວນັ້ນນັ້ນ ບໍ່ເອົາຊະດີກວ່າເນາະ. ແມ່ນ. ອໍ ຢູ່ເປັນໂສດນະສຳບາຍ. ເອົາ ໂດຍ ໂດຍ ແມ່ນແລ້ວ. ເອົາ ອີ່ຫຼີ. ຊ່ວງມາກະ ແຕ່ກະເທີນພີແຕງ ແລ້ວກະຢາກລ້ຽງລູກລ້ຽງເຕົ້າ. ໂດຍ. ຫາຄົບຫາກິນ ຜົນສຸດທ້າຍລະບໍ່ເຮັດ ບໍ່ຢາກເຮັດແບບນັ້ນ. ແຕ່ເມຍນະບໍ່ຄິດອາຍໝູ່ອາຍບ້ານອາຍເມືອງ ຢາກເຮັດເອົາກໍເຮັດໄປແນວນັ້ນນະ. ແລ້ວຢູ່ນຳພໍ່ນຳແມ່ນຳປູ່ນຳຍ່າກໍບໍ່ອາຍຈັ່ງນີ້. ເຮົາກໍເວົ້າບໍ່ໄດ້ ເພາະວ່າເລື່ອງນີ້ຫັ້ນ ຊິບອກກໍບອກຫຼາຍຄັ້ງ. ຊິວ່າແນວໃດເນາະ. ງົງຄືກັນ ແຕ່ວ່າແນວໃດກໍຕາມ ເພາະວ່າເຮົາກໍຍັງຢາກເປັນເຮືອນເປັນຊານກໍອົດເອົາ. ເມຍເຮັດແນວໃດກໍຢ່າລູກເອີຍ ເຮົາກໍຕ້ອງອົດເອົາ ເຮັດແນວໃດ. ກໍຢາກກັນນີ້ແຫຼະ ຢາກໃຫ້ຄອບຄົວອົບອຸ່ນນີ້ແຫຼະເນາະ ກໍບໍ່ຢາກໃຫ້ປະໃຫ້ຮ້າງກັນແຫຼະເນາະ. ແມ່ນ. ແຕ່ວ່າມື້ນີ້ນີ້ໄປຕາມເອົາເມຍ ໄດ້ລູກສອງຄົນລະເຮົາກໍຄ່ອຍອົດເນາະ. ແລ້ວບໍ່ຖືກເຮົາກໍເວົ້າຕອນນັ້ນ. ໂດຍ ແມ່ນແຫຼະ ນີ້ຄືທາງລູກໃພ້ ນີ້ ບໍ່ຖືກເຮົາກໍເວົ້າແນວນີ້ນະ ເຈົ້າຢ່າເຮັດອີກ. ລາວຊິໄປໃສນີ້ ນ້ອງເອີຍ? ຊິໄປທາງໃດ? ຮະ? ເອົານ້ຳໄປໃຫ້ຫຼານ. ໄປອັນນັ້ນໂຮງງານ. ຢູ່ໃສນະ? ໄປສົ່ງຢູ່ໂຮງງານ. ຢູ່ໂຮງງານ. ໂຕ ນ້ຳກອກມັນຕັນລະເດ້ ຢູ່ຫັ້ນນະ. ໃຜຊິເອົາໄປສົ່ງນະ? ນີ້ແຫຼະ ໃຈດີ. ໂອ້ ມາລະບັດນີ້. ເບິ່ງຫັ້ນ ເບິ່ງໜ້າສາວຊຳນ້ອຍກ່ອນ. ບໍ່ໄດ້ພໍ້ເພິ່ນ ແລ້ວວ່າຊິເຂົ້າໄປຢ້ຽມເພິ່ນຢູ່ ເພິ່ນມາແຕ່ໂຮງງານວ່າຊັ້ນ. ໂດຍ. ມາເອົານ້ຳໄປສູ່ກັນກິນຢູ່ໂຮງງານພຸ້ນບໍ່? ລຸງເຮີມຢູ່ພຸ້ນ. ສະບາຍດີ. ມາເອົານ້ຳບໍ່? ເປັນອັນເດັກຂັບລົດຮັບຈ້າງມາເອົານ້ຳໄປສູ່ເພິ່ນກິນບໍ່? ພໍ່ກັບແມ່ມັນປະກັນແລ້ວ. ຮະ? ຢ່າກັນແລ້ວ. ໂອ້ ຕົກໃຈມັນແຮງເດ້. ປະແລ້ວ. ຄືບໍ່ ປະອີກແລ້ວ. ປະແຕ່ຄືນນີ້ແລ້ວ. ໂພດແລ້ວນີ້ພີ່ນ້ອງເອີຍ. ຄືວ່າ ຮະ ຕົກໃຈເດ້ວ່າ. ເອົ້າ ແນວໃດຈັ່ງວ່າແນວນັ້ນ? ເວົ້າວານນີ້ແລ້ວ ປະກັນແລ້ວ. ເອົາອີກແລ້ວ ຄັກແນ່ອີ່ຫຼີ. ເລີກ ຄັກກັນແລ້ວ. ເລີກ ຢ່າກັນແລ້ວ ເລີກ. ໂອ້ຍ ເລື່ອງນັ້ນກໍມີອ້າຍມີນ້ອງມາເວົ້າມາວ່າກັນ ບໍ່ໃຫ້ຢູ່ນຳກັນ ເພາະວ່າມັນບໍ່ຖືກບໍ່ຕ້ອງ. ມັນເມືອນຳອ້າຍມັນເລີຍ ແຕ່ຄືນນີ້. ມາຫັນມາທາງປະຕູອີກກ່ອນບາດນີ້. ແຕ່ເຈາະກັນ ເຈາະກັນ. ເອົ້າ ເນາະ ເຮົາກໍຍັງ ແມ່ນ ຖາມ ຕ້ອງຖາມປະຕູນີ້. ຜູ້ລາວອັນນີ້ນີ້ ລາວຕ້ອງຮູ້ດີແຫຼະ. ອັນນີ້ໃຈດີກໍຢູ່ກັບແມ່ມັນນະ. ໂອ້ຍ ເນາະ ເບິດຜູ້ໜຶ່ງລະຜູ້ໜຶ່ງບາດນີ້. ຈັກເປັນແນວໃດເນາະ. ໂອ້ຍ ມັນເປັນແນວໃດ ຄືຈັ່ງວ່າໄດ້ປະຢ່າຮ້າງກັນອີກແຫຼະ. ຄັກແນ່ບໍ່ບາດນີ້ນະ? ຄັກແນ່ ຢ່າກັນ ເພາະວ່າເບື້ອງນັ້ນກໍມີອ້າຍມີນ້ອງ ປະກັນແລ້ວ ທາງເຮົາກໍມີອ້າຍມີນ້ອງມາເວົ້າຄືນນີ້ແລ້ວ. ມາໂອ້ລົມມື້ຄືນນີ້. ໂດຍ ໂດຍ. ແມ່ໃຈດີກັບ ພໍ່ຈະໄດ້ ເລີກກັນອີ່ຫຼີ ເລີກກັນອີ່ຫຼີ ບໍ່ແມ່ນຕົວແມ່ ແມ່ນ 100% ບໍ່ 100% ຮ້ອຍ ເນາະອາຈານ ຈັກໜ້ອຍກໍກັບມາຫາກັນອີກ ບໍ່ມີ ບໍ່ມີ ມີການສັນຍາບົດບັນທຶກລາຍເຊັນກັນແລ້ວ ປະກັນກັນແລ້ວ ຄືວ່າພາກັນເວົ້າກັນຕອນໃດຕຸ ຊູອັນຄືນນີ້ເດ້ ມື້ວານ ມື້ຄືນນີ້ ອ້າຍມັນຮັບໝົດແລ້ວ ຄືນນີ້ 7 ໂມງ ເວົ້າກັນມື້ຄືນນີ້ ໂດຍ 10 ໂມງ ຕອນ 10 ໂມງ ແລ້ວກັນ 10 ໂມງກໍແລ້ວ ເວົ້າກັນຫັ້ນນະ ເພາະວ່າເລື່ອງລາວມັນເປັນແນວນີ້ ເປັນ ເລົ່າໃຫ້ຟັງແດ່ ເພິ່ນກໍດີຢູ່ ແຕ່ທາງນີ້ກໍດີຢູ່ ສອງກ້ຳສອງຝ່າຍເພິ່ນນັ້ນລະ ແຕ່ວ່າຜົວເພິ່ນບໍ່ຢາກຢູ່ ເພາະເຫດໃດ? ກໍບໍ່ຢາກຢູ່ນີ້ ບໍ່ຢາກຢູ່ຊື່ນີ້ ໂດຍ ບໍ່ຢາກຢູ່ຊື່ໆ ແລ້ວຫຼັງຈາກນັ້ນລະເມຍລະບໍ່ຢາກເມືອຢູ່ພຸ້ນ ແມ່ໃຈດີນີ້ບໍ່ຢາກເມືອ ໂດຍ ຢາກສ້າງຢາກສາຢູ່ນີ້ ເພາະວ່າດິນຫຍັງກໍມີເນາະ ດິນດອນທ່ອນຫຍ້າ ພໍໄດ້ປູກຫຍັງ ປູກຫັ້ນປູກນີ້ ມັນບໍ່ມີດິນເຮັດ ນ້ຳໃນ ໂດຍ ນ້ຳກິນກໍບໍ່ມີ ເອົາເມືອກິນໂລດ ມາແລ້ວຫຼັງຈາກນັ້ນລະກໍເວົ້າວ່າກັນ ລະກໍມີການສັນຍາ ລະກໍເອົາອ້າຍເອົານ້ອງມາ ລະກໍທາງນັ້ນກໍອົດບໍ່ໄດ້ວ່າຢູ່ບໍ່ໄດ້ ເຮົາກໍຢູ່ບໍ່ໄດ້ ຢູ່ນີ້ ເພິ່ນເມືອພຸ້ນລະຂ້ອຍເອົາຄືນເມຍ ບັດນີ້ເມຍກໍບໍ່ເມືອ ບັດນີ້ບໍ່ເມືອລະມີການເວົ້າກັນຄືນນີ້ ລະກໍມີບົດບັນທຶກສັນຍາ ສອງກ້ຳສອງຝ່າຍ ມີອ້າຍມີນ້ອງ ເຖົ້າແກ່ ຮຽບຮ້ອຍຫັ້ນນະລູກເອີຍ ລະກໍເລີກກັນເລີຍ ເອົາເລີຍ ຖືວ່າໄດ້ເອີ້ນຜູ້ໃຫຍ່ທັງສອງຝ່າຍ ໂດຍ ໂດຍ ແມ່ນ ມາຄຸຍກັນມື້ຄືນນີ້ ໂດຍ ໂອ້ ບໍ່ແມ່ນວ່າທາງເພິ່ນກໍຊິເຕະຊິຕີກໍບໍ່ມີ ແຕ່ບໍ່ມັກຢູ່ຊື່ໆ ແຕ່ວ່າທາງພໍ່ນ້ອງເຈດີເພິ່ນບໍ່ມັກ ບໍ່ຢາກຢູ່ຢູ່ນີ້ ໂດຍ ຢາກເມືອຢູ່ບ້ານນຳແມ່ພຸ້ນ ໂດຍ ໂດຍ ແມ່ນແລ້ວ ແຕ່ແມ່ເຈດີນັ້ນບໍ່ຢາກອັນເມືອ ບໍ່ຢາກເມືອ ຢູ່ນີ້ນະ ໜຶ່ງມາມັນສະດວກສະບາຍ ມີດິນພໍໄດ້ປູກມັນແດ່ ໂດຍ ໂດຍ ແມ່ນ ນ້ຳໃນພໍໄດ້ໃຊ້ ໂດຍ ໄດ້ຢູ່ໃກ້ລູກໃກ້ເຕົ້າແດ່ ໂດຍ ໂດຍ ຢູ່ພຸ້ນນະມັນລຳບາກ ແມ່ນ ທາງຜູ້ຜົວບໍ່ຢາກຢູ່ຕິຢູ່ນີ້ ບໍ່ຢາກຢູ່ ບໍ່ຢາກຢູ່ ແລ້ວມີການປຶກສາກັນ ແລ້ວແມ່ນວ່າມີແຕ່ການຍົກເລີກກັນ ບໍ່ມີບັນຫາຫຍັງ ບໍ່ແມ່ນບໍ່ໃຫ້ມີບັນຫາ ມີແຕ່ຜົວຢູ່ແຕ່ຜົວ ເມຍຢູ່ແຕ່ເມຍ ແລ້ວກໍແລ້ວໄປເລີຍ ມັນບໍ່ມີບັນຫາຫຍັງເລີຍລູກເອີຍ ແຕ່ບໍ່ແມ່ນ ປະບາດນີ້ ປະກັນ ປະກັນຕົວຈິງ ລະມີການສັນຍາເຖົ້າແກ່ອ້າຍນ້ອງວ່າ ບໍ່ໃຫ້ກັບຄືນອີກ ເທື່ອໃດປະ ຖ້າສົມມຸດວ່າກັບຄືນອີກນີ້ ໄໝບໍ່? ໄໝ ຕ້ອງໄດ້ເສຍເດ້ ໄດ້ເສຍເດ້ 50 ລ້ານ ງົວໂຕໜຶ່ງ ນີ້ ຕ້ອງລົງເຮັດບົດບັນທຶກຈັ່ງຊັ້ນ ມັນຈັ່ງຊິນັ້ນເນາະ ໂດຍ ໂດຍ ແມ່ນ ລົງບົດບັນທຶກຄັກແນ່ ແລ້ວເບື້ອງນີ້ຄືກັນ ຖ້າວ່າແມ່ໃຈດີນີ້ຍັງປະບໍ່ໄດ້ ຖ້າຫາກຕົວເຖົ້າຕົວແກ່ ອ້າຍຕົວນ້ອງ ຍັງກັບໄປຫາຜົວ ຍັງໄປເອົາຜົວອີກ ຍັງກັບໄປຫາຜົວ ແລ້ວປະໄປເລີຍ ທາງພໍ່ຕູ້ນີ້ຊິ ປ່ອຍໄປເລີຍ ປ່ອຍເລີຍ ປ່ອຍເລີຍ ປະເລີຍ ປະເລີຍ ມາຢູ່ອີກ ບໍ່ຮັບອີກ ລູກກໍຕາມ ແລ້ວມີການສັນຍາຕົກລົງກັນລະ ເຮັດດີ ເອົາ ຍອມ ທາງນີ້ກໍຍອມ ທາງນັ້ນກໍຍອມ ແລ້ວກໍແລ້ວໄປເລີຍ ຄັກແນ່ເດບາດນີ້ ຄັກ ມີແຕ່ເຮັດບົດບັນທຶກລາຍເຊັນຄັກແນ່ ມີບົດບັນທຶກກໍຄືຢູ່ບັດນີ້ ຄຳແນວນັ້ນນັ້ນເນາະ ອາຈານເນາະ ກັບບໍ່ໄດ້ເດ້ ກັບບໍ່ໄດ້ແລ້ວ ບັດນີ້ມີແຕ່ ກັບບໍ່ໄດ້ແລ້ວ ຝ່າຍໃດມານີ້ກໍເສຍ ໂດຍ ຝ່າຍໃດໄປກ່ອນກໍເສຍຄືກັນ ເສຍຄືກັນ ເພາະວ່າລົງບົດບັນທຶກໄວ້ແລ້ວເນາະ ໂດຍ ໃນຂໍ້ຜູກມັດໂຕນັ້ນແຫຼະ ໂດຍ ແມ່ນແຫຼະ ຄັນອັນໄປອັນມາຂົ່ມຂູ່ເນາະ ເອົາເຈາະ ເຮັດວ່າ ອ້າຍເອົາເຈາະ ຖ້າມັນມາອາລະວາດ ທັງລູກທັງເມຍກໍເຂົາໃຫ້ຈັບ ເຂົາຄຳສັ່ງໃຫ້ຈັບເລີຍ ແນວມັນແຫຼະໂຕນັ້ນ ເຮັດແນວມັນບໍ່ດີ ບໍ່ຈົບບໍ່ງາມ ຂອງແນວບໍ່ໄດ້ ບໍ່ຢາກກັນແລ້ວ ເລີກກັນແລ້ວ ແລ້ວກໍໃຫ້ເລີກຕົວຈິງ ເພາະວ່າທາງການຈັດຕັ້ງກໍໃຫ້ຈົບດີ ທາງນອກກໍໃຫ້ຈົບດີ ບໍ່ໃຫ້ດຳເນີນອີກຄະດີເກົ່າຫັ້ນນະ ບໍ່ໃຫ້ກັບໄປກັບມາ ມັນຍາກກໍມັນຮູ້ ແມ່ນຢູ່ ມັນກໍຈັກເທື່ອແລ້ວນະ ເຮົາກໍສອງເທື່ອນີ້ແລ້ວ ແຕ່ກ່ອນກໍປະກັນແລ້ວ ໃຈດີນີ້ຍັງນ້ອຍ ບາດນີ້ພໍ່ຕູ້ແມ່ຕູ້ກໍລ້ຽງໄວ້ ລ້ຽງໄວ້ຈົນໃຫຍ່ເປັນສາວດຽວນີ້ ກັບມາຢູ່ກັນນຳກັນອີກ ແລ້ວພໍ່ຕູ້ແມ່ຕູ້ກໍນະໂຍບາຍໃຫ້ຢູ່ ບັດຜົນສຸດທ້າຍຢູ່ ບັດບໍ່ຢາກຢູ່ອີກ ຕອນນີ້ບັດຊິໃຫ້ເມືອພຸ້ນ ບັດເມຍບໍ່ຢາກເມືອ ພີ່ນ້ອງເອີຍ ທາງພຸ້ນກໍອີກຄອບຄົວໜຶ່ງ ຫຼືວ່າທາງລູກໃພ້ເນາະ ໂດຍ ໂດຍ ແມ່ນ ຖືວ່າທາງນັ້ນກັບມາໃຫ້ຜົວໄປຕາມເອົາເມຍຢູ່ ໂດຍ ຈັກຊິເປັນຈັ່ງໃດທາງນັ້ນກະ ໂດຍ ບັດນີ້ ລໍຟັງຄຳຕອບ ບັນຫາທີສອງອີກ ບັດເລື່ອງອື່ນແລ້ວແຫຼະ ອັນຍັງເມຍດີອີກບັດນີ້ ຍັງໄປຫາອັນທາງພຸ້ນແຫຼະ ທາງບ້ານເພິ່ນແຫຼະ ທາງພໍ່ທາງແມ່ເພິ່ນນັ້ນແຫຼະ ຍັງໄປເວົ້າໄປວ່າກັນເບິ່ງຟັງສະພາບແນວໃດ. ທັງແມ່ໃໝ່ນ້ອງດຽງນີ້ບໍ່? ໂດຍ ໂດຍ ແມ່ນແລ້ວ. ແຕ່ວ່າເງິນຄ່າດອກຄ່າດອງກໍຈັກເທົ່າໃດເທົ່າໃດແລ້ວ ເພິ່ນຊິ ຍັງບໍ່ທັນໄດ້ລົມ. ໂດຍ ຍັງບໍ່ທັນໄດ້ຄຸຍກັນ. ໃຫ້ມັນແລ້ວພໍ່ນ້ອງໄກ່ກ່ອນ. ບາງເທື່ອມື້ອື່ນ ບາງເທື່ອມື້ຮືກໍຊິໄດ້ຂຶ້ນໄປພຸ້ນອີກລູກເອີຍ. ເດ້ ອາຈອງລັດປູດ ຄັກແນ່ດີ. ມໍລະສຸມ. ໂອ້ຍ ພີ່ນ້ອງເອີຍເນາະ ເບິດທາງໜຶ່ງກໍທາງໜຶ່ງ. ມາມື້ອື່ນເຂົ້ານະນາໄມ. ໝົດທາງໜຶ່ງກໍທາງໜຶ່ງ ໝົດທາງໜຶ່ງກໍທາງໜຶ່ງ. ເອົາ ແຕ່ຜູ້ດຽວພໍ່ຕູ້ແມ່ຕູ້ນີ້ແຫຼະຊິຄົ້ນຄວ້າ. ງົງ. ຕາຍ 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 ພີ່ນ້ອງ. ບັດນີ້ລາງເທື່ອເຂົາກໍໃຫ້ແຕ່ງໂລດ. ເອົາ ໄດ້ເອົາກັນລະ ບາງເທື່ອກໍແຕ່ງ. ເອົາມາເງິນ ເງິນມາແຕ່ໃສບັດນີ້? ກໍ ເຈດີເອີຍ ລະ ເຮືອນຢູ່ກໍບໍ່ມີ ກໍຢູ່ໂຮງງານນັ້ນ. ໃຫ້ຜົມມີເຮືອນ. ໃຊ່ ເອົາໄປ ເອົາໄປເດີ ມີ ໃຫ້ຜົມມີເຮືອນ. ແມ່ນ້ອງດຽງ. ນີ້ຊິວ່າໄດ້ພີ່ນ້ອງ. ແມ່ໃໝ່ນີ້ບໍ່? ຄັກແນ່ດີເນາະ. ໂດຍ ແມ່ນ. ແຕ່ວ່າພໍ່ຕູ້ນີ້ຄິດຢ່າງໜຶ່ງກໍຊິສ້າງໃຫ້ລູກ ໃຫ້ລູກເຂີຍ ແຕ່ວ່າຜົນສຸດທ້າຍເຂົາບໍ່ຖືກບໍ່ຕ້ອງກັນ ແລ້ວຜົນສຸດທ້າຍກໍຢ່າກັນເລີຍ ເລີກກັນເລີຍ ແລ້ວກໍດີ. ເອົາຂຶ້ນລົດຈະໄປກິນຢູ່ເຮືອນ. ແຕ່ວ່າເລື່ອງດິນເລື່ອງດອນນີ້ໄດ້ສ່ຳໃດກໍພໍຊິປັນສ່ຳນັ້ນລູກເອີຍ. ແຕ່ເພິ່ນບໍ່ຢາກຢູ່ນີ້ ເຮັດຈັ່ງໃດ? ພໍ່ຕູ້ກໍແບ່ງໃຫ້ຢູ່. ແບ່ງແລ້ວ. ລູກເນາະ. ລູກ ແຕ່ລະຄົນກໍມີພູດໃຜພູດມັນ. ແມ່ນ. ແຕ່ຫາກລູກຜູ້ເປັນລູກເຂີຍນີ້ບໍ່ຢາກຢູ່. ບໍ່ຢາກຢູ່. ບໍ່ຢາກຢູ່ນຳພໍ່ເຖົ້າແມ່ເຖົ້າ. ໂດຍ. ບໍ່ຢາກສ້າງຢາກສາຢູ່ພີ້. ໂດຍ. ມີແຕ່ຢາກເມືອແຕ່ບ້ານແມ່ຢ່າງດຽວ. ໂດຍ ແມ່ນລະ. ເມືອພຸ້ນມີດິນມີດອນເຮັດຢູ່ກໍໄຄຢູ່. ເມືອພຸ້ນນີ້ເດີ ດິນຢາກສ້າງຢາກສາກໍບໍ່ມີນີ້ ນ້ຳຢາກກິນກໍບໍ່ມີນີ້. ຢູ່ບ້ານເຂົາຫັ້ນຍາກ ລູກເອີຍ. ກໍເມຍບໍ່ເມືອນຳ ກໍມັນໃນນັ້ນເລື່ອງມັນ. ໂອ້ ໄດ້ຍິນລາວເວົ້າຢູ່. ເລື່ອງເຂົ້າເລື່ອງນ້ຳກໍຂຶ້ນກັບລູກກັບເມຍ ຄືແຕ່ເຮົານີ້ ເລື່ອງນ້ຳກິນກໍຂຶ້ນກັບລູກກັບເມຍ ຊິໄປຕັກຢູ່ໃສ? ຊິໄປອາບຢູ່ໃສ ກໍມັນຊິຍາກຫັ້ນນະ. ໂດຍ. ແນວນັ້ນນະລູກເອີຍ. ພໍ່ໄປແຕ່ງບໍ່ມາບໍ່? ຮຽບຮ້ອຍຊັ້ນບາດນີ້ພີ່ນ້ອງເອີຍ. ກໍໄປກັບບ່າວຊຽງ. ວ່າຢູ່ ຄືຈັ່ງວ່າບໍ່ເຫັນເພິ່ນ. ພາໄປຕິ ທາງນີ້ໄປເອົາເມຍ ທາງນີ້ບໍ່ໄປແລ້ວ. ຄັກເນາະ ຄັກ. ເອົ້າ ຂ້ອຍຍັງເວົ້າຢູ່ບໍ່ບຸນເດ້ ທາງໜຶ່ງໄປຕາມເອົາເມຍ ອີກທາງໜຶ່ງນັ້ນປະກັນ ອີກທາງໜຶ່ງກຳລັງຊິໄປຂໍເມຍ. ຄອບຄົວລາວຄັກແນ່ເດ້ພີ່ນ້ອງເອີຍ ມີທຸກຮູບແບບ. ທຸກແບບເລີຍ. ບໍ່ໄດ້ຕິເລີຍ. ຮອດຍາມມັນແລ້ວລູກເອີຍ. ຮອດຍາມມັນແຫຼະ. ໂດຍ ໂດຍ ຮອດຍາມ. ວ່າເດີ ຮອດຍາມກໍໄດ້ເນາະ. ຄືພໍ່ຕູ້ແມ່ຕູ້ນີ້ ຍັງລໍຖ້າແຕ່ລົ້ມເທົ່ານັ້ນລະ ບັດລົ້ມລະຕາຍໄປເລີຍ ຄືພໍ່ຕູ້ແມ່ຕູ້ນີ້. ເຮັດໄດ້ໃດຊັ້ນບາດນີ້? ຈັກຊິເຮັດໄດ້ ໄປທາງໃດກໍເຂົາກໍຟັງພໍ່ຕູ້ແມ່ຕູ້ ມາທາງໃດກໍເຂົາຟັງພໍ່ຕູ້ແມ່ຕູ້ ຄືຄືນນີ້ແຫຼະ. ເວົ້າກັນແລ້ວກໍເຂົາຍັງຟັງສຽງພໍ່ຕູ້ແມ່ຕູ້ ຊິປຶກສາແນວໃດ ຈັກຊິປຶກສາແນວໃດ ພັດລູກເຂີຍກໍບໍ່ມັກຢູ່ຫັ້ນນະ. ມີແຕ່ໃຫ້ຢູ່ເທົ່ານັ້ນແຫຼະ ມີດິນມີດອນກໍສ້າງສາເອົາເອງ ມັກຢູ່ແລ້ວກໍ ເອົ້າ ເລີກກັນ ເລີກກັນ ເຮັດບົດບັນທຶກລາຍເຊັນຄັກແນ່ ບໍ່ໃຫ້ກັບອີກ. ເອົາເກົ້າອັນໃດເກົ້າ ເທີນບໍ່ມັກ ບໍ່ເຮັດດີລະຢ່າກັນເລີຍ ບໍ່ໃຫ້ມາໃກ້ອີກ. ນັ້ນນະ ມີແຕ່ການສັນຍາ ທັງອ້າຍທັງນ້ອງ ທັງເຖົ້າແກ່ເພິ່ນຈຸໜ່ວຍເພິ່ນກໍແລ້ວ. ເອົາ ພີ່ນ້ອງເອີຍເນາະ ກໍຖືວ່າເກືອບຊິໄດ້ຟັງຂ່າວດີ ເພາະວ່າມີຂ່າວຮ້າຍມານຳອີກ. ຈັກຊິວ່າແນວໃດເນາະ ຄອບຄົວຂອງລາວກໍໄດ້ພີ່ນ້ອງ. ໂອ້ຍ ຍຸງລູກເອີຍ ແຕ່ວ່າບໍ່ ໄດ້ລູກໃພ້ມາເພີ່ມໄດ້ເນາະ ໜຶ່ງເນາະ. ໄດ້ລູກໃພ້ມາເພີ່ມ ແຕ່ວ່າຈັກສ່ຳໃດແລ້ວ ເພາະວ່າຄ່າດອກຄ່າດອງເພິ່ນຊິບົ່ງວາງຈັກຫຼາຍຈັກໜ້ອຍປານໃດ ຍັງບໍ່ຮູ້ຮີດຄອງ. ຫາກແຕ່ວ່າບໍ່ເພີ່ມ ສ່ຳເກົ່າອາຈານເດ້. ເອົາ ໄປໜຶ່ງເດ້ ໄປໜຶ່ງເດ້ ແມ່ພໍ່ນ້ອງໃຈດີເດີ. ເປັນອັນນັ້ນເອງ ບັດນັ້ນໄດ້ລູກໃພ້ມາອີກ ແມ່ນ ດີບໍ່ດີຊິໄດ້ເສຍສອງອີກຊ້ຳປະຈັກນີ້. ແມ່ນ ທາງນັ້ນໄປງໍ້ເມຍ ເມຍບໍ່ມາອີກ ປະອີກ ເອົາອີກແລ້ວ ພີ່ນ້ອງເອີຍ. ຄືເກົ່າຫັ້ນແຫຼະ ເມື່ອຍນຳນີ້ ໄດ້ໜຶ່ງເສຍສອງ. ໂອ້ ບໍ່ກຸ້ມເລີຍນີ້. ໂອ້ຍ ຍອມເລີຍ. ເພາະປີນີ້ຄືແບບ ຄັກແດ່ເດ້ພີ່ນ້ອງເອີຍ ລາວເນາະ ແຕ່ລະຄົນ ແມ່ນ ມີແຕ່ແບບເລີກແບບໄປ ທີ່ຈິງນະ ແມ່ນ້ອງໄກ່ນະ ເພິ່ນໜ້າຊິເຂົ້າໃຈເນາະ. ຜົວໄປງໍ້ຕະຫຼອດ ແລ້ວກໍຕ້ອງມາ. ໂອ້ຍ ລາວກໍບໍ່ໄດ້ຜິດຫຍັງເນາະ. ລາວກໍບໍ່ໄດ້ຜິດຫຍັງ. ຄັນວ່າເພິ່ນນີ້ກິນເຫຼົ້າເມົາຢາແລ້ວກໍບໍ່ເວົ້າ. ປ່ອຍດ່າລູກເມຍ ບໍ່ເວົ້າ ລູກເອີຍ ເພາະວ່າໃຜກໍຢູ່ບໍ່ໄດ້ແບບນັ້ນ. ແມ່ນ. ໄປຕົບໄປຕີເຂົາເຈົ້ານະ ແມ່ນແທ້ນະ. ແມ່ນ ແມ່ນ. ອັນນີ້ລະມີແຕ່ເຮັດກັບເຮັດ ເມຍກໍລ້ຽງແຕ່ລູກ ກໍຈັກຊິເວົ້າແນວໃດ ພໍ່ຕູ້ກໍງົງຄືກັນນະລູກເອີຍ. ເຮົາກໍຍັງງົງຄືເບົາມີເວົ້າຫັ້ນແຫຼະ. ງົງຄືກັນເລີຍ. ມັນເຄີຍແລ້ວເດ້. ຍອມແລ້ວ ຍອມແລ້ວພີ່ນ້ອງ. ເອົາ ໂອເຄພີ່ນ້ອງເອີຍ ຖືວ່າໄດ້ພູດຄຸຍກັບທາງພໍ່ຕູ້ເນາະ ຜູ້ເປັນເສົາຫຼັກຢູ່ໃນເຮືອນນີ້. ເພາະວ່າມີຫຍັງກໍຢູ່ນຳພໍ່ຕູ້ນີ້ແຫຼະເນາະ. ແມ່ນລະ. ມີທັງຂ່າວບໍ່ດີນຳແດ່ພີ່ນ້ອງເອີຍ ກໍຄືວ່າໄດ້ເລີກລາກັນເປັນທີ່ຮຽບຮ້ອຍ ຢ່າງພໍ່ນ້ອງໃຈດີກັບແມ່ນ້ອງໃຈດີນີ້ ຖືວ່າໄດ້ປະຮ້າງກັນເປັນທີ່ຮຽບຮ້ອຍ ກໍຖືວ່າເດັດຂາດລະບາດນີ້ ແມ່ນ ໃນຮອບນີ້ ແມ່ນ ເນາະ. ຖ້າຫາກວ່າຜູ້ເປັນຜົວກັບມາອີກ ຊິມີການ ປັບໃໝ ຖືກປັບໃໝ ໂດຍ ໃນຈຳນວນເງິນ 50 ລ້ານ ໂດຍ ໝູຕົວໜຶ່ງ ໝູຕົວໜຶ່ງ. ແລະອີກກໍລະນີໜຶ່ງ ສົມມຸດວ່າໄປບໍ່ຮອດ ຈອດບໍ່ເຖິງ ຫຼືວ່າໜີບໍ່ພົ້ນ ຄືທາງແມ່ນ້ອງໃຈດີນີ້ ຈະກັບໄປຫາທາງຜົວອີກ ກໍຄືທາງພໍ່ຕູ້ນີ້ເດັດຂາດເລີຍບາດນີ້. ເດັດຂາດ ມອບໄປເລີຍ ມອບໃຫ້ເພິ່ນ ຕັດເລີຍ ຕັດເລີຍ. ແມ່ນບໍ່ເອົາລະ. ບໍ່ເອົາ ໝາຍຄວາມວ່າບໍ່ເປັນລູກອີກແລ້ວ. ບໍ່ເປັນລູກອີກແລ້ວ. ໂດຍ. ນີ້ແຫຼະພີ່ນ້ອງເອີຍເນາະ ມັນໂດດ ໂອ້ຍ ຊິວ່າຈັ່ງໃດ. ເອົາ ຈັ່ງໃດກໍຟັງເບິ່ງນຳກັນເນາະຕູ້ເນາະ. ໂດຍ ໂດຍ. ມັນຊິເວົ້າວ່າຈັ່ງໃດພີ່ນ້ອງເອີຍ ມັນສອງເທື່ອແລ້ວລາວວ່າ. ສອງເທື່ອນີ້ແລ້ວ. ອັນນີ້ລະແນ່ນອນບາດນີ້ ເດັດຂາດເລີຍບາດນີ້. ແຕ່ຄັ້ງທຳອິດນັ້ນບໍ່ໄດ້ເຮັດບົດບັນທຶກລາຍເຊັນ. ບໍ່ມີຫຍັງ. ບໍ່ມີ ມີແຕ່ເວົ້າກັບປາກຊື່. ບັດຄັ້ງນີ້ນະມັນຮຽບຮ້ອຍ ແຕ່ວ່າເປັນຫຍັງຈຶ່ງວ່າປະເລີຍລູກ ເພາະວ່າລູກບໍ່ເຊົາບໍ່ເລີກ ເພາະວ່າລູກເວລາຜົວພາເມືອກໍບໍ່ເມືອ. ບັດຜົນສຸດທ້າຍບັດລັກເມືອອີກຕໍ່ໄປ ແລ້ວກໍປະໄປເລີຍແລ້ວແຫຼະ ເປັນຈັ່ງໃດ. ເຫັນວ່າກະເທີນບໍ່ຢາກຢູ່ແລ້ວ ບໍ່ຢາກຢູ່. ເນາະພີ່ນ້ອງເອີຍ ເອົາ ໂອເຄພີ່ນ້ອງເນາະ ກະຂອບໃຈຫຼາຍໆເດີຕູ້ເດີ ຂອບໃຈຫຼາຍໆເນາະ ທີ່ນັ່ງພູດຄຸຍນຳ ແລ້ວກະຖາມຂ່າວໆ ພີ່ນ້ອງເອີຍ ກະຖາມທາງພໍ່ຕູ້ນຳເນາະ. ໂອ້ຍ ພີ່ນ້ອງເອີຍ ໄປຊັ້ນພີ່ນ້ອງເອີຍ ກໍຖືວ່າທາງບ່າວຕົ້ນກໍໄດ້ໂອ້ລົມພູດຄຸຍເນາະ ມັນໂດດມາຖືວ່າໄດ້ພ້ອມສອງເລື່ອງສອງລາວເນາະ ໃນມື້ນີ້ວ່າຊັ້ນຊະ. ຊິວ່າຈັ່ງໃດ ເອົາ ຢູ່ດີມີແຮງເດີພີ່ນ້ອງເດີ ຂອບບຸນຂອບຄຸນຫຼາຍໆ. ສຳລັບຄລິບນີ້ບ່າວຕົ້ນລາແຫຼະ ພົບເຈີກັນຄລິບໜ້າ ຜິດພາດປະການໃດກາບຂໍໂທດຂໍອະໄພນຳຫຼາຍໆເນາະ ໃນຄລິບນີ້. ສຳບາຍດີເດີພີ່ນ້ອງ.